ນະ ທີ່ວັດລາວພຸດທະສັດທາທຳເນາະ ຊື່ເຕັມເປັນພາສາລາວເນາະ ຄັນຊິເວົ້າກໍດີ ນີ້ເປັນພາສາອັງກິດ ເພິ່ນບໍ່ໄດ້ໃສ່ພາສາລາວໄປນຳເນາະ. ມື້ນີ້ກໍກົງກັບເດືອນ 4 ວັນຈັນ ວັນທີ 6 ເນາະ 2026 ເນາະ. ມື້ນີ້ຂ້າພະເຈົ້າກໍໄດ້ມີໂອກາດມາຖ່າຍວິດີໂອຄລິບນີ້ເນາະ ໃຫ້ທ່ານໄດ້ຊົມໜ້ອຍໜຶ່ງເນາະ ເຖິງຄວາມເປັນມາຂອງວັດລາວແຫ່ງນີ້ເນາະ. ວັດລາວແຫ່ງນີ້ກໍຕັ້ງຢູ່ທີ່ເມືອງແອລໂທເນາະ ເມືອງແອລໂທ ແລ້ວກໍອັນຊິເວົ້າກໍເປັນຄາວຕີ ຫຼືວ່າເປັນຂຶ້ນກັບເມືອງແຮມເວີແຊມເນາະ ຊຶ່ງເມືອງແຮມເວີແຊມຄາວຕີເນາະ ຢູ່ທາງພາກເໜືອຂອງລັດຈໍເຈຍ ຫ່າງຈາກນະຄອນຫຼວງແອັດແລນຕາມາກໍປະມານ 75 ໄມເນາະ ຈະປະມານ 75 ໄມ. ນີ້ກໍບໍລິເວນວັດເນາະ ທາງເຂົ້າວັດນີ້ ທາງເຂົ້າວັດ ດິນກໍກວ້າງພໍສົມຄວນເລີຍ ປະມານ ຕາມເບິ່ງນີ້ຄືຊິບໍ່ຫຼຸດປະມານ 10 ເອເຄີກໍໄດ້ ປະມານນັ້ນເນາະ ປະມານ 10 ກວ່າເອເຄີ. ກໍພີ່ນ້ອງຊາວພຸດຂອງເຮົາຢູ່ໃນພາກສ່ວນຕ່າງໆເນາະ ຢູ່ໃນສະຫະລັດອາເມລິກາ ໂດຍສະເພາະແລ້ວກໍແມ່ນພີ່ນ້ອງຊາວພຸດຢູ່ໃນເມືອງແຮມເວີແຊມຄາວຕີເນາະ ກໍໄດ້ພາມີນ້ຳໃຈອັນສູງສົ່ງເນາະທ່ານເນາະ ມີສັດທາອັນແຮງກ້າເນາະ ໄດ້ພາກັນພະຍາຍາມສ້າງສາວັດນີ້ມາເນາະ ເປັນເວລາ 10 ກວ່າປີເດ້ທ່ານ 10 ກວ່າປີນີ້ ຈຶ່ງໄດ້ມາປານນີ້ເນາະທ່ານເນາະ. 10 ກວ່າປີ ຂ້າພະເຈົ້າກໍບໍ່ຮູ້ ບໍ່ໄດ້ເກັບມື້ເວັນທີ່ວ່າເພິ່ນມີໂດຍການລິເລີ່ມເນາະ ຫຼັງຈາກຊື້ດິນຕອນນີ້ມາເນາະ. ທາງກາງເນີ້ຍ ທາງກາງບ່ອນນັ້ນ ສາລາໂຮງທຳເນາະ ຄັນຊິເວົ້າກໍດີເນາະ ສາລາໂຮງທຳ ຊຶ່ງປະກອບພິທີທາງສາສະໜາເປັນປະຈຳ ແລະ ທາງຫຼັງກາງນັ້ນແມ່ນເຮືອນເດ້ທ່ານ. ທາງຫຼັງສູງໆ ທັງສອງຂ້າງນີ້ເນາະ ຊ້າຍແລະຂວານີ້ ກໍແມ່ນອັນມາ ພີ່ນ້ອງຊາວລາວເຮົາກໍໄດ້ມາສ້າງເອົາເນາະ ມາເພີ່ມເຕີມຂຶ້ນເນາະ ຈົນໄດ້ກວ້າງຂວາງພໍປະກອບພິທີທາງສາສະໜາໄດ້ຢ່າງສະບາຍເນາະທ່ານເນາະ ຢ່າງສະດວກສະບາຍ. ກໍມີຄວາມກ້າວໜ້າເລື້ອຍໆມາເນາະທ່ານເນາະ. ນີ້ດຽວນີ້ເຮົາກໍມາສິມເນາະ ສ້າງສິມ. ນີ້ກໍແມ່ນກຸຕິເນາະ ຂອງທີ່ ກຸຕິມີສອງຫຼັງເນາະ ນັ້ນກໍແມ່ນທີ່ ຊຶ່ງເປັນບ່ອນຫຼໍ່ຮູບລາຍ ລວດລາຍເນາະ ຮູບປະກອບສ່ວນເຂົ້າກັບສິມເນາະທ່ານເນາະ. ຢູ່ບ່ອນນັ້ນເນາະ ມາຫຼໍ່ມານັ້ນ ແລ້ວກໍເອົາໄປຕິດເນາະ ເອົາໄປຕິດ ເອົາໄປຕິດໃສ່ ຄືດັ່ງພາບທີ່ເຫັນເນາະ ອັນເປັນລວດລາຍ ເປັນດອກເປັນດວງ ໃສ່ສິມໝົດ ແມ່ນເຮັດ ແມ່ນຫຼໍ່ເອງເນາະທ່ານເນາະ ປະກອບຫຼໍ່ເອງ. ອັນນີ້ບໍລິເວນນີ້ ແຖບນີ້ນີ້ປູ ແຕ່ລະຕອນລະຕອນນີ້ຄືຊິແມ່ນບລັອກ ເປັນລັອກ ເປັນລັອກໄປນີ້ ຄືທ່ານເຫັນນີ້ ຄືຊິແມ່ນ ກໍແມ່ນໄດ້ຮັບການບໍລິຈາກຈາກພີ່ນ້ອງເຮົາເນາະ. ເອົາຜູ້ລະຕອນລະຕອນ ຕາມຂ້າພະເຈົ້າຈື່ໄດ້ນີ້ ຄືຊິແມ່ນ ປະມານ 100 ດອນ ຄືຊິແມ່ນຕອນໜຶ່ງເນາະ ຕາມຂ້າພະເຈົ້າຈື່ໄດ້ເນາະ ຄືຊິເປັນໃນຮູບນັ້ນເນາະທ່ານເນາະ. ນີ້ບໍລິເວນຂ້າງສາລາໂຮງທຳເນາະ. ມື້ນີ້ກໍມີພີ່ນ້ອງເຮົາມາປະກອບສ່ວນທາສົມທາສີ ເມື່ອທຸກຄົນມີເວລາເນາະ ມາປະກອບສ່ວນ. ຂ້າພະເຈົ້າເອງກໍໄດ້ມາປະກອບສ່ວນລາຍມືເຊັ່ນດຽວກັນເນາະ. ນີ້ແມ່ນພະວັນເກີດ ນີ້ກໍຫາສ້າງແລ້ວພາຍໃນເດືອນທີ່ແລ້ວມານີ້ ເດືອນນີ້ມານີ້ເນາະ. ນີ້ພະວັນເກີດນີ້ທ່ານ. ນີ້ນາກເພິ່ນສ້າງ ເພິ່ນເພີ່ມອີກສອງຕົວເນາະທ່ານເນາະ. ສ້າງໃໝ່ອີກສອງຕົວເພີ່ມຂຶ້ນວ່າຊັ້ນວ່າ ສ້າງຍັງບໍ່ທັນແລ້ວເທື່ອທ່ານ. ນີ້ນາຍຊ່າງເພິ່ນນີ້ ນາຍຊ່າງເພິ່ນມາສ້າງນາກໃຫ້ເນາະ ເພື່ອເປັນຊ່າງໃຫ້ເນາະ. ທັງຕົວເກົ່າຕົວໃໝ່ເນາະ ທັງໃໝ່ທັງເກົ່າ ເພິ່ນກໍແມ່ນເພິ່ນເດ້. ສິມຂອງເຮົານີ້ກໍແລ້ວໄປຫຼາຍ ຫຼາຍເຕີບເລີຍທ່ານ. ມັນຝີມືເພິ່ນນີ້. ນີ້ເພິ່ນຍ່າງ ເພິ່ນກໍ ໂອ້ ມາປະກອບສ່ວນນີ້ລະ ເປັນເດືອນໆ ນີ້ທ່ານ ສົມວ່າຊິແລ້ວນີ້ກໍດີເນາະ. ຕ້ອງມີຝີມືຫຼາຍພໍສົມຄວນເນາະ. ນີ້ກໍຫາປູແລ້ວນີ້ທ່ານ ປູແລ້ວ ເດືອນແລ້ວໄປນີ້ເອງ. ຍັງຫຼາຍທ່ານ ຍັງຫຼາຍ ໂອ້ ສົມວ່າຊິແລ້ວເນາະທ່ານເນາະ. ໂອ້ຍ ບໍລິເວນໜ້າສິມກໍແລ້ວແລ້ວນະທ່ານ ພຽງແຕ່ມີບາງເລັກນ້ອຍເນາະທ່ານເນາະ ຍັງບໍ່ທັນແລ້ວເທື່ອເນາະ ຍັງເສີມໜ້ອຍໜຶ່ງເນາະ. ອີກຈັກໜ້ອຍເພິ່ນກໍຊິມ້າງອອກແລ້ວນີ້. ນີ້ ທັງນາກທັງນີ້ ແລ້ວກໍຄືຮຽບຮ້ອຍແລ້ວ ໄປແລ້ວ ທາສີຍັງພາກສ່ວນນີ້ເນາະ ຍັງບໍ່ທັນໄດ້ປູທ້າຍເທື່ອເນາະ ໃສ່ທ້າຍ ຊິໃສ່ທ້າຍ ໃສ່ກະເບື້ອງ. ນີ້ ກໍແມ່ນຝີມືຂອງພີ່ນ້ອງລາວເຮົານີ້ນະເນາະ ຊ່ວຍກັນເນາະທ່ານເນາະ. ຜູ້ຫຼໍ່ກໍຫຼໍ່ ຜູ້ເອົາມາໃສ່ກໍເອົາມາໃສ່ ມາເສີມໃສ່ເນາະ ຜູ້ທາສີກໍທາສີ. ຂ້າພະເຈົ້າກໍໄດ້ມາທາສີຊ່ວຍເພິ່ນຄືກັນເນາະ ຕາມເວລາໂອກາດອຳນວຍເນາະ. ນີ້ແມ່ນຝີມືຂ້າພະເຈົ້າໄດ້ທາສີແຖບນີ້ເດ້ ບໍລິເວນນີ້ເນາະ. ແຖບຕ່ຳໆເນາະ ຂ້າພະເຈົ້າບໍ່ຂຶ້ນໄປທາງສູງເນາະ ເພາະວ່າຢ້ານເນາະ. ເພາະເຄີຍມີບົດຮຽນມາແລ້ວ ຂຶ້ນສູງຫຼາຍບໍ່ໄດ້ ຢ້ານ. ນີ້ປະຕູນີ້ກໍແມ່ນ ກໍໄດ້ທາ ຝີມືຂ້າພະເຈົ້າກໍໄດ້ທາຢູ່ບໍລິເວນນີ້ແຫຼະເນາະ. ພີ່ນ້ອງເຮົາມີຫຼາຍພາກສ່ວນປະກອບໄປ ໂອ້ ທາງອ້ອມນີ້ກໍຫຼາຍຜູ້ຫຼາຍຄົນເນາະທ່ານເນາະ ພີ່ນ້ອງ. ທາງອ້ອມແອ້ມປະຕູ ແບບນີ້ກໍແມ່ນຂ້າພະເຈົ້າເນາະ ທາບໍລິເວນນີ້. ປະກອບພາກສ່ວນກັນຫຼາຍຄົນເນາະ ພະໂຮງຢ້ຽມກໍມີ ພີ່ນ້ອງຊາວເມືອງໃກ້ຄຽງເນາະ ກໍເພິ່ນກໍມາຊ່ອຍເນາະ. ພີ່ນ້ອງຊາວລາວເພິ່ນມີໂອກາດມາໃສ່ປູພື້ນ ໃສ່ປູພື້ນນີ້ແລ້ວເດ້ທ່ານ ປູພື້ນນີ້. ນີ້ຄືດາວເຈ້ຍປົກໄວ້ເນາະທ່ານເນາະ. ວ່າລະຫວ່າງ 2 ອາທິດກ່ອນກໍວ່າພີ່ນ້ອງຊາວລາວເຮົາກໍມາໃສ່ອັນທຣິມເນາະ ໃສ່ທຣິມ ໃສ່ໂມດິງ ນີ້ ແລ້ວໄປແລ້ວເນາະທ່ານເນາະ. ພີ່ນ້ອງລາວເຮົາກໍມີ ທີ່ວ່າມີຄວາມຊຳນານໃນດ້ານນີ້ເນາະ ເພິ່ນກໍມາໃສ່ trim ໃສ່ molding ໃຫ້ເນາະ molding ໃຫ້ ກໍງາມພໍສົມຄວນເນາະ ງາມພໍສົມຄວນ. ໄຟນີ້ກໍເປັນພີ່ນ້ອງເຮົາມີສັດທາເນາະ ເພິ່ນຊື້ມາໃສ່ໄດ້ນີ້. ອັນນັ້ນຄືຊິແມ່ນນາງນ້ຳຝົນເນາະ ນາງນ້ຳຝົນ ເດີ ທ້າວໂດ ທ້າວໂດ ນາງນ້ຳຝົນ ເພິ່ນໄດ້ມີໃຈສັດທາຊື້ໄຟມາໃສ່ເນາະນີ້. ພະພຸດທະຮູບນີ້ກໍເອົາມາແຕ່ພຸ້ນເດ້ນີ້ ທາງປະເທດໄທເຮົາພຸ້ນເດ້ນີ້ ຍັງປົກຄຸມມາຢູ່ເນາະທ່ານເນາະ. ກໍແລ້ວໄປຫຼາຍພໍສົມຄວນເດ້ທ່ານເອີຍ. ບໍລິເວນທາງໜ້າສິມ ທາງໜ້າສິມເນາະທ່ານເນາະ. ອັນນີ້ກໍແມ່ນບໍລິເວນຫໍແຈກເນາະ ຫໍແຈກ ຫໍແຈກເຮືອນຄົວ ຄັນວ່າຄົວ ບ່ອນຄົວຄົບຄົວກິນເນາະ ບ່ອນຫາງເພນຫາງອັນກໍຢູ່ບ່ອນນີ້ເນາະທ່ານເນາະ. ຕິດກັນ. ຕິດກັນກັບສາລາໂຮງທຳເນາະ ຕິດກັນເລີຍ. ຍ່າງເຂົ້າມາພີ້ເນາະ ຕິດກັນເລີຍ. ບໍລິເວນພາຍໃນສາລາໂຮງທຳເນາະທ່ານເນາະ. ທ່ານເຫັນນີ້ ບ່ອນເພິ່ນຖວາຍເພນເປັນສ່ວນຫຼາຍ ເມື່ອມີພະມາປະກອບພິທີທາງສາສະໜາຫຼາຍອົງກໍໄດ້ຈັດແບບບຸບເຟໃຫ້ເພິ່ນເນາະ ແບບນັ້ນແຫຼະເນາະທ່ານເນາະ ບຸບເຟນັ່ງ ຄັນມາສີ່ຫ້າອົງກໍແມ່ນໃສ່ພາເຂົ້າເນາະ ຖວາຍເພນ. ແມ່ປ້າເຮົານີ້ມາຢູ່ປະຈຳວັດເລີຍ. ແມ່ປ້າເຮົານີ້ ເຝົ້ານຳວັດນຳວານີ້ນຳເບີໜຶ່ງ. ນີ້ພາຍໃນສາລາໂຮງທຳເນາະ. ມີເງິນແລ້ວມີອຳນາດ. ມີເງິນມີອຳນາດເລີຍ. ບໍ່ a man a man with money and with ມີ voice. ຖ້າຜູ້ໃດມີເງິນແລ້ວຜູ້ນັ້ນມີສຽງ ມີ voice. ພາສານີ້ a man ເຂົານະ no money no voice ແມ່ນອີ່ຫຼີເນາະ. ເຂົາວ່າທຣຳນີ້ມີເງິນຫຼາຍ ມັນແຮ່ງດ່າໄປໝົດທຸກທີທຸກແຫຼ່ງ. ເລື່ອງນີ້ຄັນເຂົາວ່າອາລັອກຫັ້ນນະ ອາແມນນະ ສາທຸແລ້ວນະ ອາລັອກຫັ້ນ. ອາລັອກຫວາ? ອາລັອກ. ອາລັອກ. ເປັນຄຳທີ່ສັກສິດຂອງເຂົາ. ໄດ້ແລ້ວຫວາ? ລະລາຍເດີ ລະລາຍເດີ ເວົ້າການເມືອງເດີບັດນີ້. ຮະ? ເວົ້າການເມືອງກ່ອນຊິໄປຊັດດາວເຟສບຸກ. ບໍ່ແມ່ນ. ຖ່າຍ ລາງເທື່ອເພິ່ນບໍ່ໄດ້ເບິ່ງ ເພາະວ່າ ຂອງວັດບັດນີ້ ແມ່ອອກມາ. ຄັນແມ່ນນີ້ຊິໄດ້ອອກທາງຢູທູບໄດ້ນີ້ ທາງຢູທູບເດີ ທາງຢູທູບເນາະ. ເພາະວ່າບໍ່ໄດ້ເອົາລົງຢູທູບດົນລະ. ບໍ່ ນີ້ຊິອອກຄລິບໜຶ່ງພາຍໃນໄວໆນີ້ເດີ ເພາະວ່າ ເລີ່ມຍັງພໍອອກເດີ ຄັນວ່າຊັ້ນ ຊິລົງກໍໄດ້ ເລີ່ມຍັງພໍອອກກໍໄດ້. ໂດຍ. ນີ້ຫຍັງເກາະ? ບໍ່ມີເຈົ້າມາບໍ່ໄດ້ນະ. ລົງກັນຕົວະ ຈະເປັນຫຍັງ? ເອີຍ ບໍ່ຫຍອກນະ. ຢ່າເລີຍ. ຢ້ານ FBI ຫຍັງ ບໍ່ໄດ້ ບໍ່ໄດ້ວ່າຫຍັງ ບໍ່ໄດ້ເວົ້າຫຍັງເນາະ. ມີ ໂອ້ ໃຜຈະເປັນຫຍັງເນາະ. ເຟສບຸກຂ້ອຍລົງອັນນັ້ນບໍ່ໄດ້ ຂ້ອຍເອົາເພງລົງ ບາງຄົນໂທມາ ອາຈານເປັນຫຍັງຄືໃສ່ເພງແບບ ໄປ ບໍ່ ຂັບລົດຂັບຫຍັງ ເພງມັນອອກມາເດ້ ບໍ່ແມ່ນ ເພງຢູ່ໃນລົດ ທີ່ເພງທີ່ເຂົາເຮັດ AI ຫັ້ນນະ ເຂົາເອົາມາໂພສລົງສະຕໍຣີຂ້ອຍນະ. ເຂົາກໍວ່າ ເອົ້າ ອາຈານເປັນຫຍັງ ຄືອາຈານເອົາເພງອົກຫັກເອົາຫຍັງ ໂອ້ ເອົາເພງອົກຫັກ ອາຈານເປັນຈັ່ງໃດເນາະ ຄືມີຮອດເພງອົກຫັກ ອົກຫັກເປັນຫຍັງມາບວດ ບໍ່ແມ່ນວ່າອາຈານອົກຫັກ ໝູ່ວ່າອາຈານອົກຫັກ ກໍເລີຍມາລົງໃຫ້ເຂົາ. ໂອ້ ອາຈານເຟສບຸກບໍ່ເປັນເນາະ ໄປກົດໄປເບິ່ງ ໄປກົດ ກົດແລ້ວມັນຖືກຫຍັງນະ ເຮົາບໍ່ຮູ້ວ່າກົດອີ່ຫຍັງເປັນອີ່ຫຍັງ ໄປກົດ ໄປກົດເຊື່ອ ໄປກົດ ແລ້ວໄປເບິດໂລກແລ້ວແຫຼະ. ເອົາ ເຮົາບໍ່ຮູ້ວ່າມັນອອກຂອງເຮົາດອກ ເຮົາບໍ່ຮູ້ ວ່າຄືກັນນັ້ນແຫຼະ ຮູ້ແຕ່ວ່າເຟສບຸກມັນຫຍັງ ຫຼາຍປານນັ້ນກໍໂທມາຖາມ ກົດຫັ້ນນະ. ເຂົາຖາມຈັ່ງຊີ້ ກົດຕົວນີ້ມັນໄປຈັ່ງໃດ ເຮົາບໍ່ ຮູ້ ໂອ້ ໄປ ແບບວ່າໄປແຊຕົວນີ້ ໄດ້ໄປແຊ ໄປແຊນີ້ນະ. ໄປແຊ ແຊການເມືອງບໍ່? ບໍ່ ແຊໜັງນິທານກອງ. ອັນນີ້ກໍແມ່ນພາຍໃນສາລາໂຮງທຳເນາະ ດັ່ງທີ່ໄດ້ຮຽນໃຫ້ທ່ານຊາບໄປແລ້ວເນາະ ນີ້. ແຕ່ວ່າເນື້ອຫາມັນ ເນື້ອຫາບໍ່ແມ່ນເດ້ ຊັ້ນເທື່ອຫາກພີ່ນ້ອງມາຫຼາຍເນາະ ພີ່ນ້ອງຊາວພຸດເຮົາມາຫຼາຍກໍແມ່ນຢູ່ທາງນອກພຸ້ນເດ້ ທ່ານຊິເຫັນເນາະ ມີເຕັນໃຫ້ບຸນພະເວດທີ່ຜ່ານໄປເນາະ ນີ້ກໍມີເຕັນ ກາງເຕັນໃຫ້ ຄັນບຸນບີຊິມນີ້ ຄອດບີຊິມນີ້ ໂອ້ ຊິໃຫຍ່ຫຼາຍເດ້ທ່ານ ຊິຄິດວ່າພີ່ນ້ອງຊາວພຸດເຮົາກໍຄົງ ເພິ່ນກໍຄົງຊິມາຮ່ວມທຳບຸນນຳກັນເນາະ. ສີຂາວຊິເປືອງກວ່າໝູ່. ອັນນີ້ນີ້ຕ່າງຄົນຕ່າງຊື້ມາແລ້ວບໍ່ໄດ້ບອກກັນວ່າໃຫ້ຊື້ສີໃດເດີນະ. ໂອ້ຍ ກໍແລ້ວແລ້ວ ບາດແລ້ວແລ້ວ ໂອ້ຍ ນີ້ພີ່ນ້ອງເຮົາກໍມາທາຊົງທາສີ ນີ້ ພີ່ນ້ອງເຮົາ ຊາວພຸດເຮົາ ຢູ່ໃນເມືອງແຮມເບີແຊມເຮົານີ້ແຫຼະ ກໍໄດ້ພາກັນມາຊ່ວຍອອກແຮງງານເນາະ ຫ້າງເນາະ ນີ້ທາສົມທາສີ ມີແຕ່ເຄື່ອງ ມີແຕ່ເຄື່ອງຫ້າງໄວ້ ກຽມໄວ້ງານບຸນຄອດບີຊິມນີ້. ພີ່ນ້ອງເຮົາກໍນັບ ມີຫຼາຍຄົນພໍສົມຄວນເນາະ ແຕ່ລະມື້ກໍໄດ້ມາອອກແຮງງານຊ່ວຍກັນເນາະ. ໄປທາງລຸ່ມພຸ້ນແມ່ນບ່ອນອັນພຸ້ນເດ້ ແມ່ນສູນກາງວັດທະນະທຳພຸ້ນ ແມ່ນອັນ ສະຫຼອງປີໃໝ່ຕ່າງໆເນາະ ຢູ່ພຸ້ນແຫຼະ ມີການມ່ວນຊື່ນ ຫຼືວ່າມີການຄົບງັນຕ່າງໆ ກໍແມ່ນລົງໄປພຸ້ນນີ້ທ່ານ. ຈັກໜ້ອຍຊິເບິ່ງ ຄັນມີເວລາພຽງພໍກໍຊິພາທ່ານຍ່າງລົງໄປພຸ້ນເນາະ. ອັນນີ້ກໍແມ່ນກຸຕິເນາະ ມີສອງຫຼັງນຳກັນໃນກຸຕິ ຢູ່ພຸ້ນ ຕອນເຂົ້າມາພຸ້ນຫຼັງໜຶ່ງນີ້ ທາງເຫັນຫຼັງຄາຢູ່. ນີ້ ຢູ່ນີ້ກໍແມ່ນບ່ອນຫ້າງຫຼໍ່ ແມ່ນເນາະ ຫຼໍ່ຫຼອມເຄື່ອງເອເນາະ ອັນນີ້ ທ່ານລັດສະໝີ ສິດທິໄຊຍານີ້ ຊຶ່ງເປັນນ້ອງຊາຍຂອງຂ້າພະເຈົ້ານີ້ ນີ້ ເພິ່ນນີ້ ໂອ້ຍ ດຸໝັ່ນມາອອກແຮງງານ ເກືອບຊຸມື້ເລີຍ ເກືອບຊຸມື້ເລີຍນີ້ ມາຫຼໍ່ນີ້ ນີ້ຫຼໍ່ຮູບຕ່າງໆ ຈັ່ງຊີ້ໄດ໋ນີ້ ຫຼໍ່ແລ້ວກໍເອົາໄປເປັນດອກເປັນດວງເນາະທ່ານເນາະ ນີ້ ໄປຕິດ ໄປທາສີ ແລ້ວກໍເປິໃສ່ ແລ້ວກໍຫັນນັອດໃສ່ໜ້ອຍນີ້. ນີ້ ຄົນກຳລັງຂົນຊີເມັນຢູ່ນີ້ ພຸ້ນກໍແມ່ນເດ້ນີ້ ນີ້ ຄົນທາສີ ຄົນທາສີນີ້. ນີ້ ພວກທາສີນີ້. ເຫັນບໍ່? ເຮັດໜັກ ຖອກອອກໄດ້ແມ່ນບໍ່ເນາະ ອັນນັ້ນເນາະ. ມັນແຫ້ງ ມັນແຫ້ງແລ້ວຖອກອອກແມ່ນບໍ່ນີ້. ເຮັດນາກ ເຮັດນາກນີ້ ບ່ອນໄວ້ເຄື່ອງໄວ້ຂອງ. ເອົາແຮງງານເກືອບຊຸມື້ເລີຍ. ມື້ນັ້ນ ມີນັ້ນໂອກາດ ອ້າຍກໍຊິມາ ອັນນັ້ນ ທາສີຕົວນັ້ນ ພາໄປຫັ້ນແຫຼະ. ໄປໃສ່ລາຍຢູ່ບິວດິງ. ນີ້ ແລ້ວ ລໍໃຍແມງມຸມ. ໂອ້ ລໍໃຍແມງມຸມອັນນີ້. ແມງມຸມ. ລໍໃຍແມງມຸມອັນນີ້ ແທ່ນລໍ ແທ່ນລໍໄດ້ສັ່ງມານີ້ ແພງຫຼາຍເຕີບແລ້ວເນາະ ຫຼາຍຮ້ອຍເຕີບແລ້ວນີ້ ຕົວ ແຕ່ອໍເດີມາແລ້ວກໍມາ ຊື້ນ້ຳຢາລໍແລ້ວແພງ. ນ້ຳຢາ ນ້ຳຢາລໍແພງ. ຄຸ 200-300 ດອນ. ຄຸໜຶ່ງ. ເຮັດເບົ້າລໍ. ຂີ້ນາກ ແລ້ວໄປແລ້ວ. ຂີ້ນາກ. ຂີ້ນາກເນາະ ຂີ້ນາກ. ພໍແລ້ວ. ພໍແລ້ວ ເຫຼືອໄດ້ນີ້ເນາະ. ນີ້ກໍເກັບ ເຫຼືອແລ້ວ. ເພິ່ນລະລູກນີ້ມີແຕ່ໜ່ວຍໃຫຍ່ ໜ່ວຍບໍ່ແມ່ນ 1,500 ເພິ່ນວ່ານີ້. 500. 500 ຫວາ? ໂອ້ ສ່ຳນີ້ຫວານີ້. 500. ເຈົ້າກໍເອົາສ່ຳນີ້ຕົວເນາະ ເຮົາກໍເອົາສ່ຳນີ້. ຕ້ອງລວມກັນເອົາ. ໂອ້ ຫຼາຍຄົນເອົາ. ໂອ້ ໜ່ວຍໜຶ່ງ. ຫຼາຍຄົນເອົາ. ຖ່າຍແລ້ວ. ນ້ອງໄພ້ ນ້ອງໄພ້ ນັ້ນນະ ນ້ອງໄພ້. ນ້ອງໄພ້ ນ້ອງລັດສະໝີ ແລະ ນ້ອງຊາຍ ທັງສອງຄົນ ເປັນອັນຄູ່ຮັກຄູ່ແພງກັນ ວ່າຊັ້ນຕໍ່ໄປເນາະ ຄັນຊິເວົ້າກໍດີເນາະ ຜົວເມຍກັນ ວ່າຊັ້ນຕໍ່ໄປ ເວົ້າຊ່ວຍກັນອອກແຮງງານນີ້ເນາະ. ນາງຄຳຜາຍ ນາງຄຳຜາຍ ຫຼືວ່ານາງແຂກເນາະ. ນີ້ອາຈານ ອາຈານເພິ່ນ ອັນນີ້ອາຈານເພິ່ນຜູ້ຮັບຜິດຊອບເນາະ. ເພິ່ນມາເປັນຊ່າງ ອາດຊິເວົ້າເປັນຊ່າງໃຫຍ່ວ່າຊັ້ນຕໍ່ໄປເນາະ ອາດຊິເວົ້ານະທ່ານເນາະ. ອັນນີ້ກໍແມ່ນບໍລິເວນດ້ານລຸ່ມເນາະ ດ້ານລຸ່ມ ເກືອບສຸດວ່າສຸດດິນຕອນນີ້ເນາະ ດິນຂອງວັດເນາະ ດິນຂອງວັດມາສຸດຢູ່ບ່ອນນີ້ເນາະ. ນີ້ກໍແມ່ນບ່ອນສູນກາງວັດທະນະທຳເນາະ ຂອງພີ່ນ້ອງຊາວລາວເຮົາເນາະ ເມື່ອມີຈັດງານຕ່າງໆເນາະ ເຊັ່ນວ່າປີໝອກປີໃໝ່ເນາະ ມີງານລາຕີສະໂມສອນ ທັນເທື່ອກໍມີການບາສີສູ່ຂວັນ ຫຼືວ່າງານແຕ່ງດອງຂອງພີ່ນ້ອງປະຊາຊົນ ຂອງພີ່ນ້ອງຊາວລາວເຮົາເນາະ ກໍມາເຊົ່າໄດ້ເນາະ ເອົາແຕ່ເພິ່ນທີ່ໂມທະນາທານເຂົ້າວັດເນາະ. ແຕ່ກີ້ນີ້ສອງຫຼັງນ້ອຍໆນີ້ເດ້ ສອງຫຼັງນ້ອຍໆ ມີສອງຫຼັງນ້ອຍໆນີ້ ກັບຮ້ານຫັ້ນເນາະ ເລີ່ມຕົ້ນທຳອິດເດ້ ເລີ່ມຕົ້ນທຳອິດນີ້ ສອງຫຼັງນ້ອຍໆ ກັບຮ້ານນີ້ເນາະ ກັບເວທີນີ້ເນາະ. ຕໍ່ມາກໍໄດ້ມາຫາເງິນມາເນາະ ຫາເງິນມາສ້າງຫຼັງນີ້ຂຶ້ນມາເນາະ ມາຕໍ່ເຕີມຂຶ້ນເນາະ ມາຕໍ່ເຕີມຂຶ້ນ ນັບວ່າໃຫຍ່ພໍສົມຄວນເນາະ. ມັນກໍແມ່ນບໍລິເວນແຈກຢາຍອາຫານເນາະ ທາງດ້ານລຸ່ມຂອງວັດເນາະທ່ານເນາະ. ນີ້ເພິ່ນມາໝາຍຫຼັກໄວ້ນີ້ ເພື່ອກະຕຽມໄວ້ໃຫ້ພີ່ນ້ອງເຮົານີ້ໄດ້ມາເຊົ່າເຮັດບຸນ ມາຂາຍອາຫານ ຖືວ່າເປັນຕະຫຼາດນັດໄປເລີຍເນາະ ຂາຍອາຫານການກິນຕ່າງໆເນາະ. ນັ້ນກໍແມ່ນຫ້ອງນ້ຳເນາະ ຫັ້ນກໍດີເນາະ. ບ່ອນຈອດລົດຈອດລາຫຼາຍພໍສົມຄວນເນາະທ່ານເນາະ ຫຼາຍ. ເພາະວ່າເຮັດຫຍັງກໍຕ້ອງລະວັງ ເພາະວ່າໃກ້ພີ່ນ້ອງເຮົານີ້ຢູ່ອ້ອມແອ້ມເນາະ ມີພີ່ນ້ອງຊາວອາເມລິກັນກໍຢູ່ອ້ອມແອ້ມວັດນີ້ ເຮັດນັ້ນຫຼາຍກໍບໍ່ໄດ້ເນາະທ່ານເນາະ ຕ້ອງມີເພິ່ນໃຫ້ອະນຸຍາດມາໃຫ້ແຕ່ບຸນປີໃໝ່ແຕ່ລະປີກໍໃຫ້ພຽງແຕ່ວ່າ 3 ໂມງຮອດ 10 ໂມງກາງຄືນເນາະ 3 ໂມງແລງຮອດ 10 ໂມງກາງຄືນ ກໍສົມຄວນຢູ່ແນ່ເນາະທ່ານເນາະ. ເຮັດຫຼາຍກວ່ານັ້ນໄປກໍຄືວ່າແຫຼະເນາະທ່ານເນາະ. ວ່າຢູ່ໃນສະຫະລັດອາເມລິການີ້ບໍ່ຄືຢູ່ບ້ານເຮົາແນ່ເນາະທ່ານເນາະ ເອົາເຕັມທີ່ໄດ້ບ້ານເຮົາ ຢູ່ພີ້ແມ່ນບໍ່ໄດ້ເນາະ. ບາງຄົນກໍເຮັດວຽກຕ່າງເວລາເນາະ ມີທັງກາງເວັນ ແລະ ກາງຄືນ. ທ່ານຄືຊິເຂົ້າໃຈເນາະ ຢູ່ທາງປະເທດບ້ານ ຢູ່ພີ້ນີ້ແມ່ນ ໂອ້ ຕ້ອງມີເວລາຈຳກັດ ເຮັດຫຍັງກໍດີເນາະ. ເພິ່ນອະນຸຍາດໃຫ້ສອງມື້ ຕາມຂ້າພະເຈົ້າເຂົ້າໃຈນີ້ ສອງມື້ທີ່ວ່າໃຫ້ເວລາສະຫຼອງປີໃໝ່ບໍ ງານຕ່າງໆ ໃຫ້ 3 ໂມງຮອດ 10 ໂມງຕອນກາງຄືນເນາະ 10 ໂມງແລງ. ບ່ອນຈອດລົດຈອດລາກໍຫຼາຍ ໃນທ່ານທີ່ເຫັນເນາະ ພີ່ນ້ອງເຮົາ ພີ່ນ້ອງ ມີ subdivision ເນາະ ມີໝູ່ບ້ານນ້ອຍໆ ຄັນຊິເວົ້າກໍດີເນາະ. ນີ້ກໍແມ່ນຫ້ອງນ້ຳນະ ຫ້ອງນ້ຳ. ເພິ່ນກໍໄດ້ເຈາະນ້ຳບາດານໃໝ່ເດ້ທ່ານ ໃຫ້ນ້ຳມີພຽງພໍໃຊ້ ພຽງພໍໃຊ້ໃນຍາມມີບຸນມີທານເນາະ. ມີບຸນສິນກິນທານກໍໃຫ້ມີນ້ຳພຽງພໍໃຊ້ເນາະ. ຍິນດີຕ້ອນຮັບເນາະທ່ານເດີ ບຸນປີໃໝ່ນີ້ ວັນທີ 18 19 ເນາະ ທີ່ຈະມາເຖິງນີ້ເນາະ ເປັນບຸນປີໃໝ່ຂອງວັດລາວພຸດທະສັດທາທຳເນາະ. ຈຶ່ງວ່າຂໍຮຽນເຊີນພີ່ນ້ອງຊາວພຸດເຮົາເນາະ ຢູ່ທັງໃກ້ແລະໄກເນາະ ຢ່າສູ່ລືມມາຮ່ວມບຸນສິນກິນທານນຳກັນເນາະ. ມາມ່ວນຊື່ນປີໃໝ່ພ້ອມໄດ້ ທ່ານໄດ້ມາບໍລິຈາກທານ ຊື້ບັດຜ່ານປະຕູ ມາຄ້ຳຈຸນບໍລິຈາກຕ່າງໆ ໃຫ້ແກ່ທາງວັດເນາະ. ກໍຖືວ່າທ່ານໄດ້ຮ່ວມສ້າງບຸນ ສ້າງກຸສົນນຳກັນເນາະ ມາສ້າງວັດສ້າງວາຂອງເຮົາເນາະ ທ່ານເນາະ. ຄືວັດເຮົານີ້ສ້າງມານີ້ກໍຍ້ອນສັດທາ ຍ້ອນສັດທາຂອງຊາວພຸດ ພີ່ນ້ອງຊາວພຸດເຮົາເນາະ. ເພິ່ນກໍໄດ້ມາເດີນທາງມາທາງໃກ້ທາງໄກກໍມີເນາະ ຕ່າງບ້ານຕ່າງເມືອງຕ່າງລັດກໍມີ ມາຮ່ວມບໍລິຈາກເງິນເຮົາ ຊັບເນາະ ວັດຖຸປັດໄຈເນາະ ມາສ້າງວັດແຫ່ງນີ້ເນາະ. ຄັນຊິເວົ້າໝົດໄປຫຼາຍເລີຍທ່ານ. ຄັນວ່າໄລ່ຄ່າແຮງງານໄປແລ້ວນີ້ ທັງຄ່າແຮງງານນຳເນາະ ວ່າຊັ້ນຊະເນາະ ທັງຊັບນຳ ໂອ້ ນະ ວ່າລ້ານປາຍນີ້ຄືຊິມີຢູ່ເນາະ ລ້ານປາຍນີ້ຄືຊິມີຢູ່ ທັງຊື້ດິນຊື້ດອນຕ່າງໆນີ້ເນາະທ່ານເນາະ. ຍັງອີກຫຼາຍຕໍ່ໄປນີ້. ກຳແພງວັດເຮົາກໍຍັງບໍ່ທັນມີເທື່ອນີ້ ຮົ້ວນີ້ກໍຍັງຢູ່ເປັນປ່າຢູ່ເນາະທ່ານເນາະ. ຍັງມີຫຼາຍທີ່ວ່າຈະໄດ້ປັບປຸງສ້າງສາອະນາຄົດຕໍ່ໄປເນາະ ທ່ານເນາະ. ຫົນທາງກໍຍັງເປັນໝາກຫີນຢູ່ ອະນາຄົດເພິ່ນກໍຊິປູຢາງ ປູຢາງລົງໄປຮອດພຸ້ນແຫຼະທ່ານ. ນີ້ ລົງພຸ້ນແຫຼະທ່ານ. ມີນ້ຳປະປາຂຶ້ນມາອີກແລ້ວເນາະ ໃສ່ນ້ຳປະປາເຈາະໄປແລ້ວເນາະ ເພີ່ມເຕີມອີກ. ນີ້ກໍບ່ອນຈອດລົດ ຈອດລາ ວາງໄຟເດ້ ເດີນໄຟຟ້າວ່າຊັ້ນເນາະ ໄປສາດຕາມເສົາ ເພື່ອຕະຕຽມບຸນສະຫຼອງສິນທີ່ຈະມາເຖິງນີ້ເນາະ ຄືເດືອນຈູນເນາະ ເດືອນຈູນ ວັນທີ 16 ວັນທີ 6 ຮອດວັນທີ 14 ເນາະທ່ານເນາະ. ຮວມແລ້ວເປັນເວລາ 9 ຄືນ 9 ເວັນ 9 ຄືນເນາະທ່ານເນາະ ວ່າເພິ່ນວ່າຊັ້ນເນາະ. ກໍຊິແມ່ນມີໂຄງການຈັ່ງຊັ້ນເນາະ ມີໂປຣແກຣມໄວ້ຈັ່ງຊັ້ນເນາະທ່ານເນາະ. ນີ້ ນີ້ ກໍຫາວາງໄຟ ຕະກີ້ບໍ່ມີເນາະ ເປັນເສົາ ເປັນເສົາໄປຈັ່ງຊີ້ບໍ່ມີນີ້ ກໍຫາແລ້ວໄປນີ້ເດ້ທ່ານ. ເພື່ອຈະຕຽມໄວ້ບ່ອນຈອດລົດຈອດລາບໍ ຫຼືວ່າຊິປຸກຜາມໃຫ້ຄົນໄດ້ນັ່ງ ໄດ້ມາທຳບຸນຫັ້ນນະ ໃຫ້ມີສະຖານທີ່ພັກຜ່ອນ ມີທີ່ພັກພິງໄວ້ ເພື່ອໃຫ້ມາຮ່ວມພິທີທີ່ຈະມາເຖິງນີ້ເນາະ ກໍຊິມີ ເພິ່ນຈະໄດ້ຕະຕຽມສະຖານທີ່ໄວ້ໃຫ້ເນາະທ່ານເນາະ. ຍັງຫຼາຍສິ່ງຫຼາຍຢ່າງເດ້ທ່ານເອີ. ກໍຍັງຫຼາຍເດືອນຢູ່ດອກເນາະທ່ານເນາະ. ເອົາ ກໍຢ່າສູ່ລືມເດີ ປີໃໝ່ ປີໃໝ່ ວັນທີ 18 19 ເນາະ ທີ່ຈະມາເຖິງນີ້ເນາະ ທີ່ຈະມາເຖິງນີ້ກໍຊິເປັນບຸນປີໃໝ່ ບຸນສົງການເນາະ ເພື່ອສະເຫຼີມສະຫຼອງປີໃໝ່ລາວຂອງເຮົາເນາະ. ຈຶ່ງຂໍຮຽນເຊີນໝົດທຸກທ່ານເດີ ທີ່ທັງໃກ້ແລະໄກ ແລະທ່ານໄດ້ມີເວລາກໍຢ່າສູ່ລືມມາຮ່ວມງານຂອດບີສິນດ້ວຍເນາະ. ຂອດບີສິນຂອງເຮົາເນາະ ໃນວັນທີ 6 ເດືອນ 6 ເນາະ ເດືອນຈູນເນາະ ເດືອນຈູນວັນທີ 6 ເຖິງວັນທີ 14 ເນາະ. ຈຶ່ງຂໍຮຽນເຊີນພີ່ນ້ອງຊາວພຸດ ໂອ້ ທຸກທ່ານເດີທ່ານເດີ ທີ່ຖ້າຫາກທ່ານສາມາດມາໄດ້ ກໍຂໍຮຽນເຊີນທ່ານເລີຍ. ເອົາ ເຮົາຂໍຈົບຄລິບນີ້ລົງໄວ້ແຕ່ເທົ່ານີ້ເນາະທ່ານເນາະ. ມີສິ່ງໃດຂາດຕົກບົກຜ່ອງ ເວົ້າບໍ່ຖືກບໍ່ຕ້ອງກໍດີ ຕ້ອງຂໍອະໄພໄວ້ນຳທ່ານດ້ວຍ. ຂໍໃຫ້ພີ່ນ້ອງເຮົາຈົ່ງມີແຕ່ຄວາມຜາສຸກຄວາມຈະເລີນເດີ. ຄິດສິ່ງໃດຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ໄພໂລຄາກໍຢ່າສູ່ໄດ້ມີເນາະ. ຂໍໃຫ້ມີແຕ່ຄວາມຜາສຸກຄວາມຈະເລີນເດີ. ສາທຸ. ບາຍບາຍ.